ວັນນີ້ຄົງໄມ່ໄດ້ນອນແລ້ວຄັບຜົມທຸກຄົນ. ເຮັດບຸນແຈກຫາພໍ່ຍາດຕິພີ່ນ້ອງ ບ້ານໃກ້ເຮືອນຄຽງກໍມາງານບຸນນຳພີ່ນ້ອງເອີຍ ແລະທາງເຮົາກໍບໍ່ໄດ້ນອນເຝົ້າກອງບຸນເຖົ້າພໍ່ ມານີ້ກໍ ນີ້ລະກອງບຸນສອງກອງພີ່ນ້ອງເອີຍ. ຫຼາຍຄົນກໍໂມທະນານຳ ກໍແລ້ວຊິເຮັດຄລິບສະຫຼຸບໃຫ້ FC ເບິ່ງວ່າມີໃຜແດ່ທີ່ໂມນຳ ພີ່ນ້ອງເອີຍ. ອັນນີ້ມັນສຽງພໍ່ກັບແມ່ເຮົາຂໍກິນຫົວໃຈກັບເຮົາ. ໂດຍ ພີ່ນ້ອງສຳບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນ. ປາດໂທ້ ພີ່ນ້ອງເອີຍ ເກືອບບໍ່ລອດ ເມື່ອຍແຮງ ງານແລ່ນສອງສາມມື້ບໍ່ໄດ້ພັກຜ່ອນ ພີ່ນ້ອງເອີຍ ເມື່ອຍຫຼາຍ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ມື້ນີ້ທາງບ່າວວັດກໍຊິມາເວົ້າລາຍຊື່ຜູ້ທີ່ໄດ້ໂມບຸນນຳ ຜູ້ທີ່ຢູ່ນອກເນາະ ຜູ້ທີ່ຢູ່ນອກປະເທດເຮົາ ເວົ້າງ່າຍໆຊະເນາະ ແລ້ວກໍຊິມາສະຫຼຸບເລື່ອງເງິນທີ່ຄົນມາໂມບຸນນຳ. ປາດໂທ້ ພີ່ນ້ອງເອີຍ ກໍຖືວ່າພໍສົມຄວນຢູ່ ຫຼາຍເຕີບຢູ່ ພີ່ນ້ອງເອີຍ. ບ່າວວັດກໍຍັງບໍ່ທັນຊ່ວງເມື່ອຍປານໃດ ພີ່ນ້ອງ ຍັງເມື່ອຍຢູ່. ແລະລາຍຊື່ຜູ້ທີ່ເພິ່ນເນາະ ຜູ້ທີ່ເພິ່ນອັນໂມນຳ ຜູ້ທີໜຶ່ງ ກໍຄືແມ່ບຸນທັນ ເພິ່ນຢູ່ເຢຍລະມັນ ພີ່ນ້ອງເອີຍ ລາຍຊື່ເພິ່ນເຮົາ ເພິ່ນໄດ້ໂມບຸນນຳເຖົ້າພໍ່ 20 ໂດລາ ກໍຄື 20 ຫຼຽນ ພີ່ນ້ອງເອີຍ. ສາທຸ ຂໍໃຫ້ເພິ່ນຢູ່ດີມີແຮງ ອັນນັ້ນກໍເນາະ ຂໍໃຫ້ເພິ່ນສຸກກາຍສະບາຍໃຈ ຂໍໃຫ້ບຸນກັບຄືນຫາເພິ່ນຮ້ອຍເທົ່າພັນເທົ່າ ພີ່ນ້ອງເອີຍ. ແລະກະຜູ້ທີສອງ ລາຍຊື່ຜູ້ໃຫຍ່ເນາະ ເພິ່ນກະບໍ່ໃຫ້ອອກຊື່ສຽງລຽງນາມ ກໍຄືແມ່ຂອງ ບໍ່ແມ່ນແມ່ຂອງດອກ ແມ່ຜູ້ທີ່ເຮັດເຮືອນ ແມ່ຜູ້ທີ່ເຮັດເຮືອນລຸງໝໍ ນີ້ແຫຼະພີ່ນ້ອງ ເພິ່ນກໍໄດ້ໂມນຳ 100 ໂດລາ ແລະກະເພິ່ນໄດ້ເຮັດຕົ້ນນຳອີກ 50 ໂດລາ ກໍໄດ້ເຮັດໃຫ້ເພິ່ນແລ້ວເນາະ ແຕ່ວ່າມື້ນັ້ນກໍບໍ່ໄດ້ມີເວລາຖ່າຍຄລິບເລີຍ ບໍ່ໄດ້ບາຍໂທລະສັບເລີຍ ແລ່ນຮັບແຂກ ແລ້ວກໍແລ່ນວຽກພຸ້ນພີ້ ຈົນບໍ່ໄດ້ນັ່ງ ພີ່ນ້ອງເອີຍເນາະ. ກະໄດ້ເຮັດຕົ້ນໃຫ້ເພິ່ນແລ້ວ ແລ້ວກະຂໍໃຫ້ຮອດໃຫ້ເຖິງເຖົ້າພໍ່ເດີ ຕົ້ນກະເນາະ ເງິນກໍບໍ່ໄດ້ຕົກເຫຍເສຍຫາຍໄປໃສມາໃສໃນງານ ຈົນວ່າເມື່ອຍແລ່ນກະເນາະ. ກະຂໍອວຍພອນໃຫ້ແມ່ໃຫຍ່ໃຈດີ ຜູ້ທີ່ເພິ່ນໂມ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ສຸກກາຍສະບາຍໃຈ ສາທຸ ຂໍໃຫ້ບຸນຍ້ອນຄືນຫາເພິ່ນຮ້ອຍເທົ່າພັນເທົ່າເດີເນາະ. ແລະຜູ້ສາມລະເພິ່ນຢູ່ຝັ່ງໄທ ເພິ່ນຢູ່ແຖວຊົນບູລີນີ້ບໍ ເພິ່ນກໍໄດ້ຊ່ອຍມາທາງລາຍເນາະ ຊັ້ນວ່າທາງລາຍກໍ 500 ບາດ ທາງບ່າວບອດເນາະ ທີ່ໄດ້ຮັບປຶ້ມບັນຊີນັ້ນກໍແລ້ວຈັ່ງເມືອເບິ່ງພີ່ນ້ອງເອີຍ. ແລະສ່ວນທີ່ຜ່ານໂມຜ່ານບ່າວບອດນະເນາະ ແລະກະຈາກອ້າຍດຸກ ອ້າຍດຸກ ພິ່ນວ່າ ຂຽນພາສາໄທເນາະ ເຮົາກໍອ່ານເປັນ ຈາກອອສເຕຣເລຍ 1000 ບາດ ພີ່ນ້ອງເອີຍ ເພິ່ນໄດ້ໂມນຳເນາະ ສາທຸ ຂໍໃຫ້ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈ ໜ້າທີ່ການງານລາບລື່ນ ຂໍໃຫ້ຮອດໃຫ້ເຖິງເດີພໍ່ເດີເນາະ. ຂໍໃຫ້ເພິ່ນລ່ຳລວຍຍິ່ງໆຂຶ້ນ ອ້າຍດຸກຈາກອອສເຕຣເລຍ ແລະ ຜ່ານບ່າວບອດ ກະຊິມີປະມານນັ້ນລະພີ່ນ້ອງເອີຍເນາະ. ແລະ ທາງບ່າວໂອລິນີ້ ຈັກມີໃຜແດ່ ໄດ້ຍິນເພິ່ນວ່າ ໄດ້ນຳ ໄດ້ເອື້ອຍຈູລີເພິ່ນໂມ ລ້ານໜຶ່ງ ເພິ່ນວ່າເນາະ ກະຄື 50 ໂດລາ ນັ້ນກະໄດ້ຈາກຢູ່ SA ຄືກັນພີ່ນ້ອງເອີຍ. ແລະ ນອກຈາກນັ້ນເຮົາກະຍັງບໍ່ຮູ້ ເຮົາກະບໍ່ທັນໄດ້ເບິ່ງບັນຊີເນາະ ເພາະວ່າມັນຫຼາຍເດ້ ລາຍຊື່ຄົນມາໂມ ຜູ້ 5000 10000 20000 30 40 50 ຜູ້ແສນກະມີ ອີງຕາມສັດທາ ອີງຕາມຜູ້ຢາກຊ່ອຍເນາະ ຜູ້ເພິ່ນມີຫຼາຍເພິ່ນກະໂມຫຼາຍກະມີ ຜູ້ມີໜ້ອຍກະໂມໜ້ອຍ ອີງຕາມສັດທາ ບໍ່ວ່າກັນພີ່ນ້ອງເອີຍ ໄດ້ບຸນ ໄດ້ກຸສົນ ເຮັດຫາຄົນຕາຍພີ່ນ້ອງເອີຍ. ຫຼັກໆແລ້ວກະຊ່ວຍເຫຼືອທາງຕະກູນຂອງບ່າວບອດນີ້ລະ ພໍໄດ້ໃຊ້ຈ່າຍໃນງານເນາະ ເງິນຄົນໂມກະໄດ້ ເປັນຄ່ານ້ຳ ຄ່າອັນເຂົ້າປຸ້ນ ແລ້ວກະຕ່າງໆນານາ ປາຊື້ມາໃຊ້ຈ່າຍໃນງານລະພີ່ນ້ອງ ເບິດຫຼາຍ ຈົນເຫງົາພຸ້ນລະ ແລ້ວງານແລ້ວ ແຕ່ກະຍັງດີມີພີ່ນ້ອງ ຍາດຕິພີ່ນ້ອງ ຜູ້ເພິ່ນໂມນຳກະຫຼາຍທ່ານເນາະ ຍາດຕິພີ່ນ້ອງບ້ານໃກ້ເຮືອນຄຽງກະມາຊ່ອຍເຫຼືອກັນ ແລ້ວກະຜູ້ຊັ້ນຈຳອ້າຍນ້ອງ ກະຂໍຂອບບຸນຂອບຄຸນອ້າຍນ້ອງເບິດສຸຄົນທີ່ມາຊ່ອຍເຫຼືອງານນີ້ ຖ້າບໍ່ມີອ້າຍນ້ອງລຸງປ້າຢູ່ໃກ້ເນາະ ກະຄືຊິບໍ່ລຸລ່ວງໄປດ້ວຍດີປານນີ້ດອກເນາະ. ສະຫຼຸບເງິນ ສະຫຼຸບເງິນກະຕົກຢູ່ ລວມໝົດທັງຢູ່ນອກ ແລ້ວກະເງິນຜູ້ມາກິນທານໃນງານເນາະ ລວມເບິດກະໄດ້ຢູ່ 33 ລ້ານກີບ ລວມທັງເງິນຜູ້ໃຫຍ່ໃຈດີ ແລະ ໃຊ້ຈ່າຍໃນງານກອງບຸນ ແລ້ວກະຫຼາຍອັນຫຼາຍຢ່າງ ພີ່ນ້ອງເອີຍ ເຫຼືອເງິນຢູ່ລ້ານໜຶ່ງນະແມ່ ຕອນນີ້ ແຕ່ກະຍັງບໍ່ໄດ້ໃຊ້ຈ່າຍເບິດ ແລະ ຊີ້ນງົວທີ່ຮັບແຂກເນາະ ຂອງຢູ່ຂອງກິນ ແລະ ລຸງວຽງເປັນຜູ້ຮັບງົວກະ ທັງງົວກະສີ່ໂຕ ງົວເຖິກໃຫຍ່ພີ່ນ້ອງເອີຍ ເອົາມາໃຫ້ແກ້ວເຂີຍຜູ້ທີ່ເຮັດຄົວເຮັດກິນ ແລະ ຈັດການ ເຮົາກະບໍ່ຫຍຸ້ງກ່ຽວດອກເນາະ ຮັບແຂກທຸກຄົນຫັ້ນລະສີ່ໂຕ ແລ້ວກະມື້ເສຍຫັ້ນກະຫ້າໂຕ ງົວລຸງວຽງເບິດບາດນີ້ ບໍ່ເຫຼືອງົວ ເຫຼືອງົວສາມໂຕ ງົວລຸງວຽງເບິດງົວ. ບ້ານເຮົາ ວ່າແຕ່ເມືອງທຸກ ຄັນໄດ້ເຮັດລະບ້ານເຮົານີ້ ແຕ່ກະເຮັດ ເພາະວ່າປະເພນີບ້ານເຮົາມັນຕ້ອງເຮັດ ພີ່ນ້ອງເອີຍ. ຈັກຊິວ່າແນວໃດລະ ເຮົາກໍໄດ້ເນາະ ຮີດຄອງປະເພນີເພິ່ນພາເຮັດ ຄັນບໍ່ເຮັດພັດບໍ່ເປັນ ມັນຄ້າງໆຄາໆໃນຫົວຈິດຫົວໃຈ ພີ່ນ້ອງເອີຍ. ແລ້ວບ່າວບອດນີ້ວ່າຊິໄປອັນນັ້ນ ຍັງມີພາລະກິດກັບທ່ານໝໍຢູ່ ພີ່ນ້ອງເອີຍ ຊິໄປ ໄປຊື້ເຂົ້າໃຫ້ທ່ານໝໍ ແນວຢູ່ແນວກິນແຫຼະ ຄືແມ່ໃຫຍ່ໃຈດີເພິ່ນໄດ້ມອບໝາຍໃຫ້ບ່າວບອດ ມອບພາລະກິດໃຫ້ບ່າວບອດເບິ່ງແຍງໃນສ່ວນນີ້ເນາະ ເລື່ອງການໄປຊ່ອຍຜູ້ນັ້ນຜູ້ນີ້ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນຄືກັນໃດ໋ພີ່ນ້ອງ ເພິ່ນພໍໃຈໃຫ້ຊ່ອຍໃຜກໍຊ່ອຍຜູ້ນັ້ນເນາະ. ແລ້ວລະພີ່ນ້ອງ ບາດນີ້ບຸນກໍໄດ້ເມື່ອຍຈົນວ່າເຍົາ ເຍົາເຕີບ ຈົນບໍ່ໄດ້ຖ່າຍຄລິບລົງຄລິບ ວ່າຊິອັນນັ້ນ ດຽວນີ້ວ່າຊິໄປສົ່ງເມຍຂາຍເຄື່ອງເລີຍ ແລ້ວຊິໄປຫາລຸງໝໍເລີຍ. ເອົ້າ ລູກສາວກໍໄດ້ກິນນົມພີ່ນ້ອງເອີຍ. ສະບາຍດີແມ່ລູກ. ສະບາຍດີ. ນອນກິນນົມ ລູກສາວກໍໄດ້ພີ່ນ້ອງເອີຍ ຂ້າງຫຼັງຫັ້ນແຫຼະ ເພາະວ່າຍັງກິນນົມຢູ່. ຜູ້ນີ້ນະ 4 ປີແລ້ວ ຄົນບໍ່ກິນເຂົ້າ ກິນນົມເອົາເນາະ. ເອົາ ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍໃດ໋ ປະມານນີ້ແຫຼະເນາະ. ສົ່ງເມຍຂາຍເສື້ອຜ້າແລ້ວຊິໄປຫາລຸງໝໍ ພີ່ນ້ອງເອີຍ ວ່າຊິໄປຫາທ່ານໝໍລະແນ່ ຊິເຂົ້າເຊໂນໄປຢ້ຽມນ້ອງແຕເລີຍ ລາງເທື່ອຄັນບໍ່ຄ່ຳ ໄປແປງໂທລະສັບໃຫ້ເມຍເລີຍ ບໍ່ມີໂທລະສັບຕິດຕໍ່ເມຍ ໂທລະສັບເພຫຼາຍມື້ລະ. ເອົາ ໂອເຄ ບາດນີ້ພີ່ນ້ອງ ບາຍບາຍ. ຈັ່ງໃດກໍຝາກເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີພີ່ນ້ອງເນາະ ພໍໄດ້ເງິນມາຜ່ອນລົດ ເວົ້າແຈ້ງໆແທ້ເນາະ. ເອັຟຊີແຊກໍ ເຮົາກໍອາໄສເມຍຂາຍເຄື່ອງໄປຜ່ອນລົດ ແລ້ວກໍອາໄສເງິນຍອດວິວແດ່ພີ່ນ້ອງເອີຍ ກໍຈຸນເຈືອກັນໄປ ເດືອນລອດເດືອນບໍ່ນີ້ລະພີ່ນ້ອງເອີຍ. ກໍເຮັດໄປ ມັນຈຳເປັນເດ້ ຄັນບໍ່ມີລົດເຮົາກໍໄປຂາຍເຄື່ອງບໍ່ໄດ້ ໄດ້ແຕ່ໃຊ້ຊາເລັ້ງໄປ ມັນກໍໄດ້ນ້ອຍ. ຫາເງິນມາຜ່ອນລົດຄັນນີ້ແຫຼະນີ້ພີ່ນ້ອງເນາະ. ຊີວິດຄົນມັນຕ້ອງດີ້ນ ເຮືອນຊານບໍ່ແລ້ວກໍຢ່າມັນ ປະຫວັດກໍໄດ້ ຍັງບໍ່ໄດ້ປູກະໂລຊ້ຳ ທາງໜ້າເຮືອນກໍບໍ່ທັນກໍ່ອອກຊ້ຳ ເຮັດຈັ່ງໃດລະ? ຄົນດີ້ນເພື່ອຊິຢຸດພີ່ນ້ອງເອີຍ. ມາເດ້ ໂອ້ ລົມເນາະ ໜ້າເຮືອນກໍໄດ້ ຍັງບໍ່ໄດ້ມີຫວ່າງນັ່ງຫຼິ້ນ ມີແຕ່ໃນເຮືອນຢູ່. ກຳລັງຊິໄປສົ່ງເມຍ ແລ້ວຊິໄປວຽກເລີຍ ໄປຊື້ເຂົ້າໃຫ້ລຸງໝໍເລີຍ ນ້ອງເອີຍ. ພາລະແຕ່ລະຄົນ ພໍ່ກໍບໍ່ຢູ່ນຳ ແຈກແລ້ວ ຫັ້ນເດ້ ກຳລັງຊິຂົນເຄື່ອງຂຶ້ນ ກຳລັງຊິຂົນເຄື່ອງຂຶ້ນລົດ ວ່າຊິໄປແລ້ວ. ນັ້ນເດ້ ຫ້ອງເກັບເຄື່ອງກັບຫ້ອງຈອດລົດນີ້ຮະ. ເອົ້າ ສະບາຍດີ. ໂອ້ ຂາຍຊົງເສື້ອບໍ່? ແມ່ນໆ. ຂາຍຕະຫຼາດນັດບໍ່? ໄປຂາຍຕາມງານບຸນ. ຕະຫຼາດນັດພ້ອມ. ຈັກໜ້ອຍບຸນຊະໂນເດີ. ຮະ? ຈັກໜ້ອຍບຸນເຊໂນບໍ່? ບຸນຊະໂນກໍມາຂາຍບໍ່? ບຸນເຊໂນນີ້ຈັກເບິ່ງ ໄປຖາມຄ່າທີ່ເບິ່ງກ່ອນ ຄັນຄ່າທີ່ຖືກນີ້ໄປໄດ້ເນາະເຮີ້ຍ. ບຸນຢູ່ຊະໂນ ບຸນວັນທີ 2 ນີ້ ຄ່າທີ່ຖືກໄປເນາະ. ບຸນຢູ່ຊະໂນ ບຸນຢູ່ບ້ານນາ. ແພງກວ່າ ຫຼືບໍ່ໄປບໍ່? ມັນກວ້າງເຕີບເດ້ ແຕ່ເຮົາຕ້ອງປະມານ 10 ແມັດພຸ້ນນະ. ໂອ້ ປົມຫຼາຍແທ້. ຮະ? ມັນຍັງໃຊ້ບໍ່? ມັນເຊ. ແມ່ນໆ ຍັງໃຊ້ໄດ້ຢູ່ ເພາະວ່າເອົາໄວ້ປ່ຽນໂຕນັ້ນເດ້. ໂຕນີ້ໄດ ໄດ ຕະກີ້ມັນເຮັດທາງໃນມີທອງ ກີ້ນີ້ມັນບໍ່ເຮັດທອງ ໄດໄນ ມັນເຮັດໜັກຂີ້ໜຽວ ມັນຍ້ອມສີທອງທາງໜ້າ. ເນາະ. ເອົາ ພີ່ນ້ອງ ຄລິບນີ້ກໍໄດ້ຊິໄດ້ຈົບຄລິບລົງສ່ຳນີ້ແລ້ວເດີພີ່ນ້ອງ. ໂອ້ ຫາຊື້ເຫຼັກເນາະນີ້ ເລືອກຫາຊື້ເຫຼັກ. ເອົາ ພີ່ນ້ອງເອີຍ ໂອເຄ ບາດພະ ຄລິບນີ້ກໍໄດ້ ຊິໄດ້ຂົນເຄື່ອງຂຶ້ນລົດອັນເບິດກ່ອນ. ອັນເດ ເມຍກໍຍັງຈັດເຄື່ອງຢູ່ໃນຢູ່. ຫາ ສະບາຍດີເດີເຖົ້າ ຊິໄປຂາຍເຄື່ອງກໍໄດ້. ຄົນຄາຮູບເຄື່ອງ ຄາຮູບເຄື່ອງຢູ່ ອັນໃນກໍໄດ້ ຫັ້ນບໍ່ແມ່ນແນວອື່ນດອກ ມີແຕ່ເຄື່ອງຂາຍໃນເຮືອນກະ ເຄື່ອງເມຍຂາຍ ເສື້ອຜ້າກັນໜາວ ເດັກນ້ອຍ ແລະ ຜູ້ໃຫຍ່ ມີຄົບ ຊຸດເດັກນ້ອຍ ອັນນີ້ມີແຕ່ຊຸດໜຸ່ມໆ ໃໝ່ໂຕນຫ້າງຄືກັນເນາະ ກັບຕະຫຼາດເຊໂນ ເຮັດໄປ ມັນຂາຍຂອງກິນຂອງຢູ່ ບັດຢ້ານມັນເອົາບໍ່ທັນ ມັນເນົ່າ ອັນນີ້ຍັງວ່າມັນແຫ້ງ ລູກຊາຍກໍຫາຍຂຶ້ນມາແຕ່ໂຮງຮຽນ ສະເພາະນີ້ລູກ ສະບາຍດີນະລູກຊາຍ ສະບາຍດີ ສະບາຍດີ ໂດຍ ໂອເຄ ພີ່ນ້ອງເອີຍ.